ຕັ້ງແຕ່ອາຍຸ 9 ປີ. ໂດຍ. ອໍ ເປັນຫຍັງໄຫ້? ຄິດຮອດພໍ່. ແລ້ວນ້ອງອາຍຸຈັກປີແລ້ວຕອນນີ້? 19 ປີ. 19 ປີ. ຄົນລ້ຽງອ້າຍ? ອ້າຍສະຕິບໍ່ດີ. ອໍ ອ້າຍກໍສະຕິບໍ່ດີ. ດີ. ອໍ ອ້າຍກໍສະຕິບໍ່ດີ. ກິນແລ້ວບໍ່ເຂົ້ານ້ຳ? ກິນແລ້ວ. ກິນແລ້ວ. ໂດຍ. ກະອີ່ຕົນເພິ່ນ ພີ່ນ້ອງ ຮຽນແລ້ວບໍ່? ອອກແລ້ວໂຮງຮຽນ? ອອກແລ້ວ. ອອກແລ້ວ. ຕອນນັ້ນຮຽນ ແມ່ສົ່ງຮຽນຕັ້ງແຕ່ພໍ່ເສຍ ກະຮຽນຮອດ ມ.3. ຕອນນັ້ນກະບໍ່ມີເງິນ ແມ່ບໍ່ມີເງິນຊິສົ່ງຮຽນ ໄປຮັບຈ້າງກໍບໍ່ໄດ້ ຈັ່ງຮຽນ. ແຕ່ກໍບໍ່ໄດ້ຮຽນ. ໂດຍ ອອກມາຫາເງິນຮັບຈ້າງຊື້ເຂົ້າກິນ. ອອກມາຫາເງິນຮັບຈ້າງ ພີ່ນ້ອງເອີຍ ຊື້ ໄປອີ່ຕົນນ້ອງເພິ່ນ ພີ່ນ້ອງເອີຍ. ຄວາມຝັນຂອງນ້ອງ ຢາກເຮັດໃຫ້ແມ່ຢູ່ດີກິນດີ ບໍ່ຢາກໃຫ້ແມ່ຕ້ອງໄປຮັບຈ້າງຄືຊຸມື້ນີ້.